ຢາກໃຫ້ທຸກຄົນເບິ່ງພາບນີ້ເນາະ ພາບທີ່ ແລ້ວກະບໍ່ຢາກໃຫ້ທຸກຄົນໄປປຽບທຽບແບບໃດເນາະ ແຕ່ວ່າບ່າວໜຶ່ງຢາກໃຫ້ເຫັນຊື່ໆວ່າ ຄັນເວົ້າແລ້ວຫັ້ນນະ ປະເທດທີ່ກຳລັງພັດທະນາກັບປະເທດທີ່ພັດທະນານີ້ ໃຫ້ພີ່ນ້ອງສັງເກດສ່ຳນີ້ເນາະ ສັງເກດສ່ຳນີ້ເລີຍວ່າ ຫຼາຍໆຄົນກະຖຽງກັນມາໂດຍຕະຫຼອດວ່າປະເທດລາວນີ້ພັດທະນາແລ້ວ ແລະ ປະເທດໄທເດ ຫຼືວ່າປະເທດອື່ນໆເດ ຊີ້ນະ. ແຕ່ບ່າວໜຶ່ງບໍ່ຢາກໃຫ້ທຸກຄົນປຽບທຽບແບບນັ້ນ ໃຫ້ເບິ່ງຊະວ່າບາງຄົນທີ່ເຂົາໄປເວົ້າຫັ້ນນະວ່າ ປະເທດທີ່ພັດທະນາແລ້ວກັບປະເທດທີ່ກຳລັງພັດທະນາເນາະ ຖ້າວ່າປະເທດທີ່ເຂົາພັດທະນາແລ້ວນີ້ ເວລາມີງານອີ່ຫຍັງນີ້ ເຂົາເຈົ້າຈະຈັດເປັນລະບຽບເນາະ ມີຖັງຂະຫຍອກຖັງຂະຫຍະໃຫ້ຄົນໄປທ່ອງທ່ຽວຖິ້ມໃນຖັງຂະຫຍະເນາະ ຖ້າເຈົ້າຜ່າຜືນເຈົ້າຖືກປັບເນາະ ເຂົາເອີ້ນວ່າປະເທດທີ່ເຂົາພັດທະນາເນາະ. ແຕ່ວ່າເມື່ອປະເທດທີ່ເຮົາແບບວ່າ ຫຼືປະເທດໃດກໍແລ້ວແຕ່ທີ່ຍັງບໍ່ໄດ້ພັດທະນານີ້ ເຊັ່ນການຖິ້ມສິ່ງຂອງກໍຖິ້ມໄປແລ້ວແຕ່ຢາກຖິ້ມ ຖິ້ມຈົນແບບວ່າເຮົາຍ່າງນີ້ ເຮົາຍັງຢ້ານຊິໄດ້ຢຽບໄມ້ລູກຊີ້ນແຫຼມໆນະ ກິນລູກຊອກລູກຊີ້ນ ຖິ້ມໄມ້ຊະຊາຍ ຍ່າງໄປນີ້ ຂ້ອຍຍ່າງຄ່ຳຄືນ ຂ້ອຍຍັງຢ້ານຢຽບນະ ບາງເທື່ອນີ້ ດີບໍ່ດີນີ້ຍ່າງໄປໆມາໆ ຢຽບຂີ້ຊ້ຳ ພີ່ນ້ອງເອີຍ ຂີ້ຖົງຢາງຖິ້ມ ແຕ່ເວົ້າມາແລ້ວກໍອົດຫົວເຈົ້າຂອງໃນສະໄໝອະດີດ ໃຫ້ເບິ່ງໃນພາບປັດຈຸບັນນີ້ແຫຼະ ທຸກຄົນຄິດແນວໃດກັບພາບນີ້ເນາະ?